ສະບາຍດີທຸກຄົນ, ຂໍຕ້ອນຮັບເຂົ້າສູ່ຊ່ອງນ້ອງພຸດທະສອນ Channel. ມື້ນີ້ກໍຈະພາທຸກຄົນມາເບິ່ງຫ້ອງເຊົ່າທີ່ປະເທດລາວເນາະ ເດືອນລະລ້ານ. ດຽວມື້ນີ້ຈະພາມາເບິ່ງຫ້ອງເຊົ່າເດືອນລະລ້ານເນາະ, ແລ້ວກໍມື້ນີ້ກໍຈະເປັນມື້ແລກຂອງການຈະຣີໂນເວດຫ້ອງ 1,500,000 1,500,000 ເລີຍຫວາ? ໂອ້ ດຽວໆ ສະບາຍດີທຸກຄົນ, ມື້ນີ້ ມາ ອັນນີ້ ມາເຂົ້ານຳກັນດູ. ສະບາຍດີທຸກຄົນ ຂໍຕ້ອນຮັບເຂົ້າສູ່ ສະບາຍດີທຸກຄົນ ຂໍຕ້ອນຮັບເຂົ້າສູ່ຊ່ອງນ້ອງພຸດທະສອນ Channel. ມື້ນີ້ຈະພາທຸກຄົນມາເບິ່ງຫ້ອງເຊົ່າເນາະ ເດືອນລະ 1,500,000. ດຽວໄປເບິ່ງກັນວ່າເປັນຈັ່ງໃດ. ມື້ນີ້ກໍເປັນມື້ແລກຂອງການຣີໂນເວດເນາະ. ໄປ ດຽວເຮົາມາເບິ່ງກັນເລີຍ. ອັນນີ້ກໍຄືຜູ້ຊ່ວຍ. ສະບາຍດີ ແນະນຳຕົວແດ່ໄວ. ສະບາຍດີເນາະ. ໄປ ມື້ນີ້ເຮົາກໍຈະມາທຳຄວາມສະອາດເນາະ. ອຸປະກອນທີ່ເຮົາກຽມມາກໍມີ ໄມ້ຖູພື້ນ ໄມ້ຖູຟອຍ ນ້ຳຢາອະນາໄມ ແລ້ວກໍຊຸດຟອຍຂ້າງໃນເນາະ. ມາເບິ່ງສະພາບຂ້າງໃນກັນເລີຍ. ໄປ ເຂົ້າໄປເບິ່ງຂ້າງໃນ. ເຂົ້າມາກໍຈະເຈີທູໂທນ ຫ້ອງທູໂທນ. ອັນນີ້ຊິເປັນຂອງແຖມຈາກປີກ່ອນໆ. ອັນນີ້ຫຼັງຄາອາດຈະຮົ່ວ ກໍເລີຍເຮັດໃຫ້ມີການໂຍດເນາະພີ່ນ້ອງ. ກໍມີພັດລົມ ຮະ ຟຣີ ມໍລະດົກຈາກຜູ້ທີ່ຢູ່ກ່ອນໜ້ານັ້ນ. ແຕ່ວ່າອັນນີ້ຄືເປີດບໍ່ໄດ້ວະ? ຮະ? ອໍ ອັນນີ້ເຮົາໜ້າຈະໄດ້ແກ້ໄຂໃໝ່ເນາະ. ຫ້ອງຖືວ່າກວ້າງຂວາງຢູ່ເນາະເດີ ສາມາດນັ່ງເຮັດໂຊນໄດ້ຫຼາຍໂຊນຢູ່. ເບິ່ງນັບກະໂລກ່ອນເດີ. ກະໂລໜ້າຈະ 40 ນີ້ແຫຼະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ແປດສີ່ເທົ່າໃດໂຈ? 85 84 85 85 40 ປະມານ 4 ແມັດ. 4 ແມັດບໍ່? ອັນນີ້ຫ້ອງ 4 ຄູນ 4. ຫ້ອງນອນຈະເປັນ 3 ຄູນ 4 ບວກກັບ 5 ເລີຍ. ໄປ ນີ້ເດ້ເນາະ ສະພາບຫ້ອງນອນ. ກ້ອງອາດຈະບໍ່ເຫັນ ເພາະວ່າຄ່ອນຂ້າງມືດ. ໄຟ ດຽວຕ້ອງໄດ້ໃຊ້ໄຟ ຕຶກໆ ໄຟບໍ່ມີ. ມີນະ ເປີດບໍ່ເປັນ. ຖືກຕົ້ມນະ. ຕຶກ ນີ້ ແທນ ອັນນີ້ພາມາເບິ່ງຫ້ອງກ່ອນເນາະ. ອັນນີ້ຈະເປັນຫ້ອງ ຄືຖ່າຍໜັງຜີເລີຍ. ຄືວ່າ ໄຟມັນໃຊ້ບໍ່ໄດ້ທຸກຄົນ ເປີດພັດລົມກໍບໍ່ໄດ້. ໄຟໃຊ້ບໍ່ໄດ້ເພາະວ່າບໍ່ມີດອກໄຟ ແຕ່ວ່າມີໄຟຢູ່ເດີ ດູດອາກາດເປີດໄດ້. ອັນນີ້ຈະເປັນຫ້ອງຕັນມາເລີຍເນາະ ຈະເປັນຫ້ອງສີບົວ. ອັນນີ້ໜ້າຈະເປັນສາດທີ່ເຂົາເຈົ້າເອົາໄວ້ຮອງ ຮອງອັນນັ້ນ ຮອງເສື່ອ ຮອງເສື່ອ ຮອງຜ້າ. ອັນນີ້ຈະເປັນຫ້ອງເກົ່າ ທີ່ຜູ້ຢູ່ຫາກະອອກເນາະ. ດຽວເຮົາຈະມາແປງຢູ່ກັນ. ໂຈ ມາເບິ່ງນີ້ໄວ້. ເຂົາເຈົ້າລືມຜ້າຫົ່ມໂຈ. ເກືອໄກ່ ໄປປູໃຫ້ໄກ່ນອນ. ເປັນຕາຢ້ານແທ້. ຮະ? ບໍ່ມີຫຍັງໂຕໆບໍ? ມີກະໂປງພ້ອມໂຈ. ມີກະໂປງພ້ອມ. ແຕ່ວ່າຫ້ອງນີ້ຜູ້ຊາຍຢູ່ເດ້. ໂອ້ຍ ໂຈຊິໄປຮູ້ນຳລາວ. ໜ້າຈະລືມເມືອ. ເດ້ ດອກໄຟ. ໂອ້ຍ ເຈົ້າເວົ້າຫຍັງກະໄດ້. ໄປ ບາດນີ້ເຂົ້າໄປໂຊນເຮືອນຄົວ ແລ້ວກໍຫຼັງບ້ານ. ນີ້ຈະເປັນໂຊນໜ້າຫ້ອງນ້ຳເນາະ. ອັນນີ້ເປັນທໍ່ນ້ຳຖິ້ມ ຕໍ່ອອກໄປນອກ ສາມາດຣີໂນເວດເປັນບ່ອນລ້າງຖ້ວຍ ລ້າງຖ້ວຍໄດ້. ສະພາບຫ້ອງນ້ຳຖືວ່າສົມບູນສຸດ. ບໍ່ໄດ້ ກອກນ້ຳຫຼຸດແລ້ວເດ້. ວ່າ ແກ້ຂ່າວ ແກ້ຂ່າວ ຈະໄດ້ທີ່ບອກ ບໍ່ແນ່ໃຈ. ສະວິກ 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 ປິດໄຟຢູ່ ສະວິກ ເປີດແລ້ວ. ເອົ້າ ດູດອາກາດ ດູດອາກາດ ດູດອາກາດຕົວນັ້ນ ຕົວນັ້ນ. ອໍ ປົກກະຕິເນາະ ຈະເປັນການບິດ ຫຼືວ່າເປີດອັນນີ້ເນາະ ແຕ່ວ່າອັນນີ້ແມ່ນສະວິກດູດອາກາດໂດຍສະເພາະ. ບໍ່ແມ່ນເດ້ ຄວບຄຸມສະວິກຢູ່ນີ້. ອໍ ໄຟບໍ່ຂຶ້ນ. ອໍ ແຕ່ວ່າໄຟຫ້ອງນ້ຳຍັງບໍ່ໄດ້. ອາດຈະໄດ້ປ່ຽນ ຣີໂນເວດໜ້ອຍໜຶ່ງ. ນີ້ເປັນຫ້ອງຜູ້ຊົມໃຊ້. ນີ້ມາເບິ່ງຊິກເນເຈີ. ຮະ? ຍັງມີເຊີໄພກວ່ານີ້ອີກຫວາ? ຊິກເນເຈີຈະເປັນໂຊນຫຼັງບ້ານທີ່ກວ້າງຂວາງ ສາມາດຣີໂນເວດເຮັດໄດ້ຫຼາຍສິ່ງຢ່າງ. ແຕ່ກ່ອນອື່ນເບິດ ເຈົ້າຕ້ອງມາເຄຍອັນພວກນີ້ອອກກ່ອນ ຈຶ່ງເຮັດໄດ້. ເຄຍຫຍັງ? ອຸ້ຍ ບັນຍາກາດດີ ມີຕົ້ນໄມ້. ໂອ້ ອາກາດອອກຊິເຈນ. ອາກາດອອກຊິເຈນ. ອຸ້ຍ ຄັກເດ້ນີ້ ບັນຍາກາດໄດ້ເລື່ອງເລີຍ. ກະໂອເຄຢູ່ເດ້ ກະເປັນຕາຢູ່ຢູ່ເດ້ຊັ້ນ. ປ້າ ປາ ເອື້ອຍນະ ງານງອກແທ້. ໂອ້ ອັນນີ້ຕ້ອງໄດ້ອະນາໄມ ເອື້ອຍນະ ຕ້ອງໄດ້ຈ້າງ ເອື້ອຍນະ ຕ້ອງໄດ້ຈ້າງຄົນເກັບຖິ້ມ ເພາະວ່າຂີ້ເຫຍື້ອບໍ່ອີ່ຫຼີ ເຂົາກໍບໍ່ຄ່ອຍມາເອົາໄດ໋ ຢູ່ແຖວນີ້ນະ. ເຫັນບໍ່ ເຂົາເຈົ້າກໍຈົນໄດ້ຈູດເອົາ. ແມ່ນແຫຼະ ແຕ່ວ່າຈິງໆກໍຕ້ອງໄດ້ມ້ຽນອອກ. ອຸ້ຍ ເຂົາເຈົ້າມັກກິນນ້ຳບັກພ້າວເນາະ ເຕັມເລີຍ ຫຼາຍຂວດເລີຍ. ລະວັງ ລະວັງ. ບໍ່ຢ້ານ ຢ້ານອັນຂີ້ເຂັບຫຼາຍກ່ອນ. ຫັ້ນແຫຼະ ຕ້ອງແມ່ນຈ້າງໃຫ້ມາມ້ຽນອອກ. ຄືຢູ່ບ້ານ ຈ້າງມ້ຽນບໍ່ໄດ້ ຈ້າງຖິ້ມອີກໄດ໋ນີ້. ເຈົ້າຊິຈ້າງໃຫ້ມາມ້ຽນ ເຈົ້າກໍເກັບ ເຈົ້າໄປຊື້ຖົງດຳມາ ແລ້ວເຈົ້າກໍເກັບ ເກັບ ເກັບ. ເຊື່ອໄດ້ນາງ ເຊື່ອນີ້ຫັ້ນແມ່ນເຮົາລາກໄປຈູດຢູ່ດິນເຮົາກໍໄດ້. ແມ່ນ. ຈູດເອົາໄດ້ ມີນີ້ເກັບແກ້ວ ເກັບຫຍັງ ນີ້ ເອົາໄປຂາຍ. ລັງເບຍກັບອັນນີ້ຫັ້ນ ເອົາໄປເອີ້ນອີທິບມາ ທິບ ເອື້ອຍມີລັງຊິໃຫ້ ແຕ່ວ່າໂຕໄປເກັບເອົາເດີ. ກຳລັງ ນີ້ ກຳລັງໂທຫາພໍ່ກັບແມ່ເພິ່ນຢູ່. ແລ້ວກະມາເວົ້າຕໍ່ກັນ ຄືນັ້ນ ຄືນ້ອງກໍບໍ່ຮູ້ເນາະວ່າຫ້ອງແຖວ ຫຼືວ່າຫ້ອງເຊົ່າຢູ່ບ່ອນອື່ນເປັນຈັ່ງໃດເນາະ ຫຼືວ່າຢູ່ທາງບ້ານຂອງທຸກຄົນເປັນແນວໃດ ເວລາຈະເຂົ້າມາຢູ່ ຫຼືວ່າເຂົ້າມາປ່ຽນຜຽນອາໄສເນາະ ກະມາເບິ່ງສະພາບກະຈະປະມານນີ້. ແຕ່ວ່າອັນນີ້ນີ້ແມ່ນເຮົາເຂົ້າມາເບິ່ງກ່ອນເນາະ ແຕ່ວ່າຫຼັກໆແລ້ວເຈົ້າຂອງທີ່ພັກເພິ່ນກະຈະແປງຟືນແປງໄຟ ຈະເບິ່ງອີ່ຫຍັງໃຫ້ ແຕ່ວ່າເຮົາຢາກໃຫ້ມັນດີມັນງາມ ເຮົາກໍຕ້ອງເຮັດເອົານຳເນາະ. ສ່ວນຫຼາຍກະນີ້ແຫຼະ ຄັນວ່າເປັນໄປໄດ້ກະຢາກໃຫ້ມັນຮຽບຮ້ອຍກ່ອນເຂົ້າມາຢູ່ ມັນກະໄດ້ສະບາຍເນາະ ກະຈະໄດ້ກຽມໂຕມາ. ແຕ່ວ່າເຮົາໜ້າຈະໄດ້ກຽມໂຕເອງແຫຼະ ເພາະວ່າເຮົາໄດ້ໃນລາຄາທີ່ໜ້າຮັກເດ. ເພາະວ່າຄັນດຽວນີ້ເນາະ ຫ້ອງແຖວ ຫຼືວ່າຫ້ອງເຊົ່າດຽວນີ້ ໜຶ່ງ ມັນຫາຍາກໃນຕົວເມືອງ ໃນນະຄອນຫຼວງວຽງຈັນ ໜຶ່ງ ມັນຫາຍາກ ສອງ ມາລາຄາແພງ. ແຕ່ຄັນເຮົາໄດ້ລາຄາລ້ານຫ້ານີ້ ຖືວ່າລາຄາຖືກອະໄລ? ປະມານພັນ ລ້ານຫ້ານີ້ປະມານ 2,300 ເດືອນລະ 2,000 ປາຍ 2,000 ປາຍເນາະ. ຄ່ານ້ຳຄ່າໄຟຈ່າຍເອງ ເດືອນລະ 2,000 ປາຍ ຖືວ່າລາຄາດີເລີຍ. ໃນຫ້ອງສ່ຳນີ້ ມີພື້ນທີ່ໜ້າບ້ານ ມີພື້ນທີ່ຫຼັງບ້ານ ສ່ວນຕົວເປັນລັອກແບບນີ້. ແລ້ວກະບໍ່ຮູ້ເນາະ ບ່ອນອື່ນເຂົາເຈົ້າອະນາໄມໃຫ້ບໍ່ ຫຼືວ່າຄົນອື່ນທີ່ວ່າມີທີ່ຢູ່ອາໄສ ຫຼືວ່າຢູ່ຫ້ອງແຖວ ຢູ່ຫ້ອງເຊົ່າ ປັດຈຸບັນລາຄາເທົ່າໃດ ຄອມເມັນບອກນ້ອງແດ່ເນາະ. ແຕ່ວ່າອັນນີ້ເຮົາໄດ້ລາຄາ 1 ລ້ານປາຍມາ 1 ລ້ານຕົ້ນໆເນາະ ຫຼືວ່າບໍ່ຮອດຊ້ຳເບາະ? ຈ່າຍເປັນປີ. ອໍ ຄັນຫາກວ່າຈ່າຍເປັນປີເນາະ ຖືກກວ່ານີ້ ຈະຖືກກວ່ານີ້ເນາະ. ແຕ່ວ່າອັນນີ້ເຮົາໄດ້ລາຄາຖືກກ່ອນຫັ້ນເນາະ ເຮົາກໍເລີຍແບບວ່າ ເຮົາກໍຕ້ອງໄດ້ງົມເອງແດ່ຈັກໜ້ອຍເນາະ ພີ່ນ້ອງເນາະ. ຄັນຫ້ອງທີ່ມັນພ້ອມແລ້ວ ສະອາດຮຽບຮ້ອຍແລ້ວ ລາຄາກໍຈະສູງ. ມື້ນີ້ກໍມາອັບເດດລາຄາຫ້ອງເຊົ່າເນາະ ເດືອນລະລ້ານ ໃຫ້ທຸກຄົນນັ້ນໄດ້ຮັບຟັງ ຮັບຊົມຮັບຟັງນຳກັນເນາະ. ແລ້ວຖ້າ ແຕ່ວ່າວັນທີ 30 ສົ່ງຫ້ອງ. ນີ້ບັນຍາກາດທາງດ້ານໜ້າ ແລະ ຕອນນີ້ເຮົາສອງຄົນກຳລັງຈະໄປຊື້ຖົງດຳເນາະ ເພື່ອມາອະນາໄມໂຊນດ້ານຫຼັງ ເພື່ອເກັບເງິນ. ຄາດຢູ່ເບິ່ງເດ້. ຢ່າຄາດ ຢ່າໄປແຈສຸດ. ໂອ້ຍ ເປີດແອແດ່ເດ້ ຮ້ອນເດ້. ເປີດແອ ນີ້ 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 ນີ້. ໂອ້ຍ ໂອ້ຍ ນ້ອງຊາຍອັນນີ້ລື່ນກັນ 5 ປີທຸກຄົນ. ໜ້າຄືກັນບໍ່? ຄັນເລັ່ງເບິ່ງເດ້. ເບິ່ງນີ້ຫວາ? ຊິລອດບໍ່ນີ້? ອໍ ຄັນເລັ່ງເບິ່ງນີ້. ເອີ ເລັ່ງໄດ້ຕອນນີ້ນະ. ຈັ່ງໃດໃສ່ເກຍແລ້ວໄປເລັ່ງ. ເວີຍ ຄົນໜາວລູກອີ່ພໍ່ອີ່ແມ່ເອີຍ. ກັບມາແລ້ວເນາະ ໄປໄດ້ຖົງຢາງມາ. ໃສ່ຖົງຢາງ ໂຈເອົາມາແລ້ວຫວາ? ຖົງຢາງ. ເອົາຢູ່ລົດ ໄປເອົາກັນລືມ. ສະໝອງເລາະເລືອນນະຊ່ວງນີ້. ມື້ກີ້ກະເຮັດລົດໄຫຼເກືອບຕຳໜ້າລົດເຂົາເຈົ້າ. ຍອມໄປກັບໂຈໃຈຫາຍວາບວາບ. ໃຜຂັບ? ໂຈຫັ້ນຕົວະ. ຢືມພັດລົມແດ່ ພັດລົມນ້ອຍເດ້ ດຽວຈັກໜ້ອຍໄອ້ນາໄປເອົາ. ໄອ້ນາເຂົ້າໄປເອົາໂລດພັດລົມ. ເອີ ພັດລົມຕັ້ງໂຕະຫັ້ນນະ ພັດລົມໃຫຍ່ ພັດລົມໃຫຍ່ຫັ້ນລະ. ວ່າເປັນຕາຊັງ ພັດລົມນ້ອຍອີ່ຫຍັງ ກວ່າ ເອີ ພັດລົມຫັ້ນລະກວ່າ. ຊອຍໆໃສ່ເອົາພໍດີ. ເອີ ມັນຈັ່ງບໍ່ໜັກຫຼາຍ. ອັນນັ້ນຂະໜາດເທົ່າໃດຫັ້ນ? ໂຕນ້ອຍ. ອໍ. ເອົາຖົງມືກ່ອນ. ເອົາເສື່ອອອກໄປກ່ອນ ແລ້ວຈຶ່ງເກັບແກ້ວໃສ່ບານ. ແມວ ຈັກແມວ ແມວ. ໂອ້ ບອດສາຍຟືນສາຍໄຟບໍ່ຕົກ. ເປັນຈັ່ງໃດຄວາມຮູ້ສຶກມື້ນີ້? ຮູ້ສຶກດີໃຈເນາະ ໄດ້ຄາດິໂອ ເປັນການອອກກຳລັງກາຍອີກຮູບແບບໜຶ່ງ. ລະວັງແກ້ວບາດມືດ້ວຍນະຈ໊ະ. ຈ້າ. ຕອນນີ້ຂໍລົງພາກສະໜາມຕົວຈິງແລ້ວນະພີ່ນ້ອງເນາະ. ດຽວເຮົາມາເຈີກັນອີກບາດໜຶ່ງຕອນແລ້ວ. ໜ້າຈະໃຊ້ເວລາໄປຫຼາຍເຕີບ. ຜູ້ໃດວ່າງກໍມາຊ່ວຍແດ່ເດີ. ເບິ່ງຄືໜ້ອຍແຕ່ກໍຫຼາຍເດີ. ໂຕອີ່ຫຍັງ? ໂຕຈັກກະຈັ່ນ ໂຕຈັກກະຈັ່ນ ໂຕບັກໃຫຍ່. ນີ້ໆ ດິນ ດຽວໆ ຢູ່ຫັ້ນ. ເຮົາບໍ່ມີລະຄີບເນາະ. ນີ້ໆ ເຫັນບໍ່? ໂຕຈັກກະຈັ່ນ ໂຕທີ່ມັນຮ້ອງສຽງດັງໆຫັ້ນ. ເຫັນ ມັນຖືກມົດຊອຍຈຸ. ຮະ? ມັນຖືກມົດຊອຍຈຸ. ຈັບມັນອອກມາໄວ້ ຊ່ອຍຊີວິດມັນ. ໂຕມັນນັ້ນປອກໄປແລ້ວ. ເອົ້າ ເຄ່ຍໃຫ້ມັນບິນໄດ້ ອີ່ຕົນມັນ. ໄປເຄ່ຍມັນ. ຈັບມັນຂຶ້ນເບິ່ງ. ລະວັງຢຽບແກ້ວ. ໂຕມັນປອກໄປແລ້ວ. ໂອ້ຍ ມັນຈົນຖືກເຈາະຈົນຊອດລະ. ບິນອອກມາລູກ. ອັນນີ້ນະ ຍອມ. ຕອນນີ້ພັກເບຣກໄປກ່ອນເຄິ່ງໜຶ່ງ ເພາະວ່າບໍ່ໄຫວແລ້ວ ເມື່ອຍແລ້ວ ຫາຍໃຈຮາບໆ. ເບິ່ງຄືວ່າພື້ນທີ່ນ້ອຍ ແຕ່ວ່າມັນກໍໃຊ້ເວລາເຕີບເນາະ. ເຮົາຕ້ອງໄດ້ເກັບແຍກ ເກັບແຍກ ແລ້ວກໍຂົນອອກໄປດ້ານນອກ. ທີ່ເຫຼືອອາດຈະເປັນແກ້ວ. ກ່ອນຈະເບຣກ ເຈີຫາງໂຕໆ ໜ້າຈະບໍ່ໜູກໍງູ ບໍ່ງູກໍໂຕອີ່ຫຍັງສັກຢ່າງເນາະ ເພາະວ່າແຖວນີ້ປ່າຫຼາຍ ຕົ້ນໄມ້ຫຼາຍເນາະ. ດຽວໃຫ້ເຈົ້າຂອງຫ້ອງເພິ່ນມາສານຕໍ່. ເມື່ອຍແລ້ວ ຕອນນີ້ເມື່ອຍແລ້ວ. ດຽວພາໄປເບິ່ງທາງດ້ານໜ້າເນາະ ວ່າເຮົາຂົນອອກໄດ້ສ່ຳໃດລະ. ໄປ ຍ່າງມາ ມາ ມາ ມາ. ນີ້ ເອົາສ່ຳນີ້ໄປກ່ອນ. ແກ້ວນີ້ເຮົາເຮັດຈັ່ງໃດນີ້ ບໍ່ເບັມ? ເຂົາເຈົ້າບໍ່ມາເອົາ. ກອງໄວ້ເລີຍ. ກອງໄວ້ກ່ອນເນາະ. ກອງໄວ້ຂ້າງກຳແພງເລີຍ. ຕ້ອງໄດ້ເຮັດຊອຍຖົງນ້ອຍໆ ດຽວມັນທະລຸ. ດຽວມື້ນີ້ກໍຊິເອົາສ່ຳນີ້ກ່ອນເນາະ ເພາະວ່າຮ້ອນຫຼາຍ ຮ້ອນຫຼາຍ. ຢູ່ລາວພີ່ນ້ອງ ຕອນນີ້ກໍປະມານໜ້າຈະ 40 ອົງສາ. ອາກາດຮ້ອນອ້າວແຮງ ໃບໄມ້ກໍຮອດບໍ່ເໜັງ ຄວາມວ່າມັນຮ້ອນ. ກິນນ້ຳຫຼາຍໆເດີທຸກຄົນ ຮັກສາສຸຂະພາບເນາະ. ດຽວຂໍຕົວໄປກິນນ້ຳ ແລ້ວກະພັກເອົາແຮງກ່ອນເນາະ. ອັນນັ້ນກໍໜ້າຈະຄ່ອຍໆເຮັດໄປ ມື້ນີ້ໜ້າຈະບໍ່ແລ້ວງ່າຍໆ. ຍັງຊິມາໃຊ້ພວກນີ້ກຽມມ້ຽນກຽມຖິ້ມອີກ. ກໍຂໍກຳລັງໃຈເດີທຸກຄົນເດີ ຜູ້ໃດວ່າງກະມາມ້ຽນຫ້ອງຊ່ອຍກັນ. ຊ່ວງນີ້ກະເປັນແມ່ບ້ານອະນາໄມໄປກ່ອນເນາະ. ຕອນນີ້ຕ້ອງຂໍຕົວໄປກ່ອນແລ້ວເດີພີ່ນ້ອງເດີ. ບາຍບາຍ ສະບາຍດີ. ອາໂຈ ບາຍບາຍແດ່. ຮອບໜ້າມາໃໝ່. ກ້າມນ້ອຍບໍ່ໂຊແຫຼະ.